ໃຜຈະຫຍຸ້ງກັບຊີວິດເຮົາກະຊ່າງ, ເຮົາບໍ່ຫຍຸ້ງກັບຊີວິດໃຜກະພໍ. ຄົນທີ່ນິນທາເຮົາລັບຫຼັງ ກໍເພາະວ່າເຂົາຢູ່ໄດ້ແຕ່ທາງຫຼັງເຮົາເທົ່ານັ້ນ. ບໍ່ມີອີ່ຫຍັງໃນໂລກນີ້ທີ່ເຈົ້າເຮັດແລ້ວເຈົ້າຈະບໍ່ຖືກວິຈານ. ຢ່າໃຫ້ຄຳດູຖູກຂອງຄົນອື່ນກາຍເປັນຂີດຈຳກັດຂອງຕົນເອງ. ມື້ທີ່ເຈົ້າໄດ້ດີ, ພວກທີ່ເຄີຍດ່າເຈົ້າຈະຊື່ນຊົມເຈົ້າ. ຢ່າລົ້ມເຫຼວພຽງເພາະຄົນອື່ນຂວາງທາງ. ຖ້າຈະເກີດຂຶ້ນອີ່ຫຼີ, ໃຫ້ເກີດຂຶ້ນຍ້ອນໂຕເຈົ້າເອງ. ການແກ້ແຄ້ນທີ່ສະໃຈທີ່ສຸດຄືເຈົ້າມີທຸກຢ່າງທີ່ພວກເຂົາບໍ່ມີ.